ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວສົດພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວສົດພາກທ່ຽງປະຈຳວັນພຸດ ວັນທີ 15 ຕຸລາ 2025 ພົບກັບໂຄສົກ ພັນງາ ສຸລິພົງ ໃນການນຳສະເໜີຂ່າວພາກທ່ຽງໃນມື້ນີ້ ໂດຍມີທັງຂ່າວພາຍໃນ ແລະ ຂ່າວຕ່າງປະເທດມານຳສະເໜີ. ເລີ່ມດ້ວຍຂ່າວ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 14 ເຖິງວັນທີ 15 ຕຸລານີ້. ໂດຍໃນມື້ວັນທີ 14 ຕຸລາ 2025 ທີ່ຫ້ອງວ່າການສູນກາງພັກ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງພົນເອກ ຟານ ວັນຢາງ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 14 ເຖິງວັນທີ 15 ຕຸລາ 2025 ນີ້. ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສະແດງຄວາມຂອບໃຈຕໍ່ສະຫາຍເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ລາຍງານເຖິງຈຸດປະສົງໃນການເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃຫ້ຊາບ, ໂດຍສະເພາະກໍແມ່ນຜົນຂອງກອງປະຊຸມພົບປະສາມລັດຖະມົນຕີກະຊວງປ້ອງກັນປະເທດ ລາວ, ຫວຽດນາມ, ກຳປູເຈຍ ເຊິ່ງເປັນການສືບຕໍ່ເພີ່ມທະວີຮັດແໜ້ນການພົວພັນຮ່ວມມືຂອງທັງສາມກອງທັບ ແລະ ທັງເປັນການເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ກໍຄືສອງກອງທັບ ແລະ ປະຊາຊົນຂອງທັງສອງຊາດ ລາວ-ຫວຽດນາມ ໃຫ້ນັບມື້ນັບເຂົ້າສູ່ລວງເລິກ. ແລະ ພ້ອມດຽວກັນນີ້, ໃນໂອກາດດັ່ງກ່າວ, ສະຫາຍ ທອງລຸນ ສີສຸລິດ ກໍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງພົນເອກ ຟາມ ວັນຢາງ ພ້ອມດ້ວຍຄະນະໃນຄັ້ງນີ້. ພ້ອມທັງໄດ້ອວຍພອນໃຫ້ແກ່ຄະນະຜູ້ແທນ, ໂດຍສະເພາະກໍແມ່ນການເຂົ້າຮ່ວມກອງປະຊຸມພົບປະສາມລັດຖະມົນຕີກະຊວງປ້ອງກັນປະເທດ ລາວ, ຫວຽດນາມ, ກຳປູເຈຍ ຈົ່ງປະສົບຜົນສຳເລັດໃນການປະຕິບັດໜ້າທີ່ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 13 ເຖິງວັນທີ 16 ຕຸລານີ້. ໃນມື້ວັນທີ 14 ຕຸລາ 2025 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບພົນເອກ ເຕຍ ໄຊຫາ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ກໍໄດ້ເຂົ້າຢ້ຽມຄຳນັບ. ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຕ້ອນຮັບ ຊົມເຊີຍ ແລະ ຕີລາຄາສູງຕໍ່ກັບສະຫາຍພົນເອກ ເຕຍ ໄຊຫາ ທີ່ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້, ໂດຍສະເພາະກໍແມ່ນມາເຂົ້າຮ່ວມກອງປະຊຸມພົບປະສາມລັດຖະມົນຕີກະຊວງປ້ອງກັນປະເທດ ລາວ, ຫວຽດນາມ, ກຳປູເຈຍ, ເຊິ່ງເປັນການປະກອບສ່ວນເສີມສ້າງສາຍພົວພັນ, ການຮ່ວມມື ແລະ ການຊ່ວຍເຫຼືອເຊິ່ງກັນແລະກັນ, ທັງເປັນການສືບຕໍ່ໃນການສົ່ງເສີມ, ຊຸກຍູ້, ເພີ່ມທະວີ, ຮັດແໜ້ນຄວາມສາມັກຄີ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງລັດ, ສອງກອງທັບ, ກໍຄືປະຊາຊົນສອງຊາດ ລາວ-ກຳປູເຈຍ ໃຫ້ນັບມື້ນັບແຕກດອກອອກຜົນຍິ່ງໆຂຶ້ນ. ສະຫາຍ ທອງລຸນ ສີສຸລິດ ໄດ້ອວຍພອນໃຫ້ແກ່ຄະນະຜູ້ແທນດັ່ງກ່າວ ຈົ່ງປະສົບຜົນສຳເລັດໃນການເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດດັ່ງກ່າວນີ້, ພົນເອກ ເຕຍ ໄຊຫາ ກໍໄດ້ສະແດງຄວາມຂອບໃຈຕໍ່ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ລາຍງານເຖິງຈຸດປະສົງຂອງການເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ໄດ້ຮັບຊາບຕື່ມອີກ. ສ່ວນທາງດ້ານທ່ານຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ພົບປະຮອງປະທານປະເທດແຫ່ງສາທາລະນະລັດ ປະຊາຊົນຈີນ ໃນໂອກາດທີ່ເດີນທາງເຂົ້າຮ່ວມກອງປະຊຸມຜູ້ນຳໂລກວ່າດ້ວຍແມ່ຍິງ. ໃນມື້ວັນທີ 14 ຕຸລາ 2025 ນີ້ ທີ່ນະຄອນຫຼວງປັກກິ່ງ ສາທາລະນະລັດ ປະຊາຊົນຈີນ, ສະຫາຍ ນາງ ປານີ ຢາທໍ່ຕູ້ ຮອງປະທານປະເທດ ກໍໄດ້ພົບປະກັບສະຫາຍຫານ ເຈິງ ຮອງປະທານປະເທດແຫ່ງສາທາລະນະລັດສັງຄົມນິຍົມ ຂ ອອະໄພ ຮອງປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ໃນໂອກາດທີ່ເດີນທາງເຂົ້າຮ່ວມກອງປະຊຸມຜູ້ນຳໂລກວ່າດ້ວຍແມ່ຍິງ, ເຊິ່ງທັງສອງຝ່າຍກໍໄດ້ຕີລາຄາສູງຕໍ່ກັບສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການພົວພັນຮ່ວມມືຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີ່ດີ ແລະ ເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ, ໂດຍສະເພາະກໍແມ່ນສາຍພົວພັນມິດຕະພາບອັນເປັນມູນເຊື້ອລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຈີນ, ຈີນ-ລາວ ທີ່ພວມຢູ່ໃນໄລຍະຂະຫຍາຍຕົວຢູ່ໃນລະດັບສູງສຸດ ເຊັ່ນ ມີຄວາມໄວ້ເນື້ອເຊື່ອໃຈທາງດ້ານການເມືອງ ແລະ ຄວາມໝັ້ນຄົງ, ເຊິ່ງເປັນພື້ນຖານອັນສຳຄັນ ເພື່ອຊຸກຍູ້ໃຫ້ແກ່ການພົວພັນຮ່ວມມືທາງດ້ານເສດຖະກິດ, ການລົງທຶນ, ການຄ້າ, ວັດທະນະທຳ, ສັງຄົມ, ການພັດທະນາຊັບພະຍາກອນມະນຸດ, ການທ່ອງທ່ຽວ, ການພັດທະນາເຕັກໂນໂລຊີລະຫວ່າງສອງປະເທດ ນັບມື້ນັບເຂົ້າສູ່ລວງເລິກ ແລະ ມີໝາກຜົນຕົວຈິງມາສູ່ປະຊາຊົນສອງຊາດລາວ-ຈີນ. ປີ 2026 ເປັນປີຄົບຮອບ 65 ປີ ວັນສ້າງຕັ້ງສາຍພົວພັນການທູດລາວ-ຈີນ, ເຊິ່ງທັງສອງຝ່າຍຈະໄດ້ຮ່ວມກັນຈັດຕັ້ງປີມິດຕະພາບລາວ-ຈີນ, ຈີນ-ລາວ 2026 ເພື່ອຍູ້ແຮງການພົວພັນຮ່ວມມືຮອບດ້ານພິເສດ, ຊຸກຍູ້ໃຫ້ແກ່ພາກສ່ວນທີ່ກ່ຽວຂ້ອງຂອງທັງສອງປະເທດ ຮີບຮ້ອນເລັ່ງລັດໃຫ້ສັດຕະຍາບັນແກ່ສົນທິສັນຍາວ່າດ້ວຍການຈັດຕັ້ງປະຕິບັດວຽກງານກວດກາປະຕູດຽວຄັ້ງດຽວ ຢູ່ດ່ານສະຖານີລົດໄຟສາກົນລາວ-ຈີນ. ຄະນະໂຄສະນາອົບຮົມສູນກາງພັກໄດ້ດຳເນີນກອງປະຊຸມຜ່ານຮ່າງບົດລາຍງານການເມືອງ ແລະ ມີການປ່ອນບັດເລືອກເອົາຜູ້ແທນສົມບູນສຳຮອງ ທີ່ຈະເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12. ໃນວັນທີ 14 ຕຸລາ 2025 ນີ້ ທີ່ຄະນະໂຄສະນາອົບຮົມສູນກາງພັກ ໄດ້ຈັດກອງປະຊຸມຜ່ານຮ່າງລາຍງານການເມືອງ ແລະ ປ່ອນບັດເອົາຜູ້ແທນສົມບູນສຳຮອງ ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໂດຍການເປັນປະທານຂອງສະຫາຍ ຄຳພັນ ເຜີຍຍະວົງ ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີຄະນະບໍລິຫານງານພັກ, ຄະນະພັກຮາກຖານ, ເລຂາໜ່ວຍພັກ, ຄະນະກົມ, ຄະນະພະແນກເຂົ້າຮ່ວມ. ສະຫາຍ ຄຳພັນ ເຜີຍຍະວົງ ໄດ້ມີຄວາມເຫັນກ່າວເປີດກອງປະຊຸມຄັ້ງນີ້ວ່າ, ກອງປະຊຸມຜ່ານຮ່າງລາຍງານການເມືອງ ແລະ ປ່ອນບັດເອົາຜູ້ແທນໄປຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ປະຕິບັດຕາມກົດລະບຽບຂອງພັກປະຊາຊົນປະຕິວັດລາວ ສະໄໝທີ 11 ແລະ ຄຳສັ່ງຂອງຄະນະເລຂາທິການສູນກາງພັກ ວ່າດ້ວຍການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ຄະນະພັກ, ຄະນະໂຄສະນາອົບຮົມສູນກາງພັກ ໄດ້ອອກມະຕິຕົກລົງວ່າດ້ວຍການກະກຽມດຳເນີນກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ຂອງຕົນ, ຊີ້ນຳ, ນຳພາຄະນະກະກຽມກອງປະຊຸມຂອງອົງຄະນະພັກ ເພື່ອຂຶ້ນແຜນການ ແລະ ບາດກ້າວການກະກຽມດຳເນີນວຽກງານຮອບດ້ານ. ຕໍ່ມາໄດ້ມີແຈ້ງການຂອງຄະນະຈັດຕັ້ງສູນກາງພັກ ໃຫ້ເລື່ອນການດຳເນີນກອງປະຊຸມໃຫຍ່ອົງຄະນະພັກ ພາຍຫຼັງກອງປະຊຸມໃຫຍ່ຜູ້ແທນທົ່ວປະເທດສຳເລັດ. ດັ່ງນັ້ນ, ກໍໄດ້ປັບປຸງແຜນການດຳເນີນງານກອງປະຊຸມ. ປັດຈຸບັນກຳລັງກະກຽມເຂົ້າໃສ່ການດຳເນີນກອງປະຊຸມໃຫຍ່ຂອງຄະນະພັກຮາກຖານ ແລະ ກອງປະຊຸມໃຫຍ່ໜ່ວຍພັກໃຫ້ສຳເລັດກ່ອນປີ 2026. ກອງປະຊຸມຄັ້ງນີ້ໄດ້ພ້ອມກັນຮັບຟັງຮ່າງບົດລາຍງານການເມືອງ, ແຜນພັດທະນາວຽກງານໂຄສະນາອົບຮົມ ແລະ ຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກຄັ້ງທີ 5. ພ້ອມນັ້ນກໍໄດ້ປະກອບຄຳເຫັນໃສ່ເອກະສານ ເປັນຕົ້ນ ຄົ້ນຄວ້າປະກອບຄຳເຫັນໃສ່ຮ່າງລາຍງານການເມືອງ ກ່ຽວກັບສະຫຼຸບຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ແລະ ທິດທາງຈຸດສຸມວຽກງານໂຄສະນາອົບຮົມໃນໄລຍະ 5 ປີ 2026 ຫາປີ 2030, ແຜນພັດທະນາວຽກງານໂຄສະນາອົບຮົມຮອດປີ 2030, ຄົ້ນຄວ້າປະກອບຄຳເຫັນໃສ່ບົດສຳຫຼວດການນຳພາຂອງຄະນະໂຄສະນາອົບຮົມສູນກາງພັກໃນໄລຍະ 5 ປີຜ່ານມາ, ແນໃສ່ປັບປຸງ ແລະ ຍົກສູງບົດບາດການນຳພາຂອງອົງຄະນະພັກ, ຄະນະໂຄສະນາອົບຮົມສູນກາງພັກໃນຊຸມປີຕໍ່ໜ້າ ໃຫ້ສົມຄູ່ກັບແນວຄິດການເມືອງທີ່ພັກໄດ້ມອບໝາຍໃຫ້. ດຳເນີນການເລືອກຕັ້ງເອົາຜູ້ແທນສົມບູນປະກອບດ້ວຍ 10 ສະຫາຍ, ເລືອກເອົາແປດສະຫາຍ, ສຳຮອງສອງສະຫາຍ ໄປຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ປະກາດປັບປຸງຊັບຊ້ອນພະນັກງານການນຳຂັ້ນກົມຈຳນວນໜຶ່ງ ເພື່ອສືບຕໍ່ຊີ້ນຳ, ນຳພາວຽກງານໃນແຕ່ລະຂະແໜງການໃນຕໍ່ໜ້າຕື່ມອີກ. ຄະນະບໍລິຫານງານພັກ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ມີການທາບທາມບຸກຄະລາກອນຮອບສາມ ເພື່ອກະກຽມໃຫ້ແກ່ການດຳເນີນກອງປະຊຸມໃຫຍ່ສະໄໝທີ 7 ຜູ້ແທນອົງຄະນະພັກກະຊວງ ທີ່ຈະໄຂຂຶ້ນໃນທ້າຍເດືອນນີ້. ກອງປະຊຸມທາບທາມບຸກຄະລາກອນຮອບສາມ ເພື່ອກະກຽມດຳເນີນກອງປະຊຸມໃຫຍ່ສະໄໝທີ 7 ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມ ຈັດຂຶ້ນໃນມື້ວັນທີ 15 ຕຸລາ 2025 ທີ່ຫ້ອງວ່າການສູນກາງພັກ, ໂດຍພາຍໃຕ້ການເປັນປະທານຂອງສະຫາຍ ລິນຄຳ ດວງສະຫວັນ ກຳມະການສຳຮອງສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ສະຫາຍ ລິນຄຳ ດວງສະຫວັນ ໄດ້ກ່າວວ່າ ກອງປະຊຸມໃນຄັ້ງນີ້ແມ່ນມີການທາບທາມບຸກຄະລາກອນອອກສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານກະຊວງກະສິກຳ ແລະ ສິ່ງແວດລ້ອມຮອບສາມ ພ້ອມທັງໄດ້ຄົ້ນຄວ້າປະກອບຄຳຄິດເຫັນໃສ່ສອງເອກະສານທີ່ສຳຄັນ ຄື ຮ່າງລາຍງານການເມືອງ ແລະ ແຜນພັດທະນາວຽກງານກະສິກຳ ແລະ ສິ່ງແວດລ້ອມ ແຜນການ 5 ປີຕໍ່ໜ້າ ໃຫ້ມີເນື້ອໃນທີ່ຄົບຖ້ວນສົມບູນ ແລະ ໃຫ້ໄດ້ຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້ ເພື່ອກະກຽມດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງທີ່ຈະໄຂຂຶ້ນໃນທ້າຍເດືອນນີ້. ໂດຍໄດ້ມີການທົບທວນຄືນກ່ຽວກັບມາດຕະຖານ, ເງື່ອນໄຂ ແລະ ເລືອກເຟ້ນເອົາບຸກຄະລາກອນທີ່ຈະອອກຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານພັກກະຊວງກະສິກຳ ແລະ ສິ່ງແວດລ້ອມຊຸດໃໝ່ ປະກອບມີຄະນະບໍລິຫານງານພັກກະຊວງ, ຄະນະປະຈຳພັກ, ເລຂາ, ຮອງເລຂາຄະນະພັກ, ປະທານ ແລະ ຮອງປະທານກວດກາຄະນະພັກກະຊວງ, ພ້ອມທັງຮັບຟັງການເຜີຍແຜ່ບັນດາເອກະສານທີ່ສຳຄັນອື່ນໆ. ໂດຍຕອບສະໜອງຕາມຄຳເຊີນຂອງທາງຫ້ອງວ່າການນະຄອນຫຼວງວຽງຈັນ, ຄະນະຜູ້ແທນຈາກທາງແຂວງຈຽງຊູ ສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 14 ເຖິງວັນທີ 16 ຕຸລານີ້. ໃນມື້ວັນທີ 14 ຕຸລາ 2025 ຄະນະຜູ້ແທນຈາກທາງແຂວງຈຽງຊູ ສາທາລະນະລັດປະຊາຊົນຈີນ ເຊິ່ງນຳໂດຍສະຫາຍ ຊູ ຢົງຫົງ ກຳມະການປະຈຳພັກແຂວງ, ເລຂາທິການຄະນະບໍລິຫານງານພັກແຂວງຈຽງຊູ ແຫ່ງສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ ໄດ້ເຂົ້າຢ້ຽມພົບປະສະຫາຍ ເພັດ ພົມພິພັກ ກຳມະການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ, ປະທານສະມາຄົມມິດຕະພາບລາວ-ຈີນຂັ້ນສູນກາງ. ສະຫາຍປະລິນຍາເອກ ເພັດ ພົມພິພັກ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ພ້ອມທັງຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຂອງທາງຄະນະຜູ້ແທນ, ເຊິ່ງເປັນການປະກອບສ່ວນໃນການເສີມຂະຫຍາຍ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບ ແລະ ການຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານ ໝັ້ນຄົງຍາວນານຕາມທິດສີ່ດີ ແລະ ຄູ່ຮ່ວມຊະຕາກຳລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຈີນ. ສະຫາຍ ຊູ ຢົງຫົງ ໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ກັບການຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ແຈ້ງໃຫ້ຊາບກ່ຽວກັບການຢ້ຽມຢາມ, ທັງໄດ້ລາຍງານໃຫ້ຊາບກ່ຽວກັບການຈັດຕັ້ງປະຕິບັດ ແລະ ການເຄື່ອນໄຫວຂອງທາງແຂວງຈຽງຊູ ແລະ ທາງສະມາຄົມມິດຕະພາບປະຊາຊົນແຂວງຈຽງຊູກັບຕ່າງປະເທດໃຫ້ຮັບຊາບ ແລະ ກໍຢືນຢັນວ່າຈະສືບຕໍ່ເສີມຂະຫຍາຍ ແລະ ຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືກັບທາງສະມາຄົມມິດຕະພາບລາວ-ຈີນຂັ້ນສູນກາງ ເພື່ອເຮັດບົດບາດເປັນຂົວຕໍ່ທີ່ດີ ຊຸກຍູ້ການພົວພັນຮ່ວມມືຂອງບັນດາຂະແໜງການຂອງທັງສອງປະເທດທີ່ເຄີຍປະຕິບັດຮ່ວມກັນ ເພື່ອເຮັດໃຫ້ປະຊາຊົນແຂວງຈຽງຊູ ແລະ ປະຊາຊົນລາວມີການໄປມາຫາສູ່ກັນຫຼາຍຂຶ້ນ, ໂດຍສະເພາະກໍແມ່ນໃຫ້ມີການແລກປ່ຽນທາງດ້ານການສຶກສາ, ວັດທະນະທຳ, ການທ່ອງທ່ຽວ ແລະ ການຄ້າການລົງທຶນໃຫ້ຫຼາຍຂຶ້ນ ເພື່ອສ້າງຄວາມເຂົ້າອົກເຂົ້າໃຈເຊິ່ງກັນແລະກັນ. ໂຄງການພັດທະນາໂຄງລ່າງຊົນນະບົດພາກເໜືອ ທຶນເພີ່ມເຕີມຈາກທະນາຄານພັດທະນາອາຊີ ຫຼື ADB ເຂົ້າໃນຂົງເຂດວຽກງານກະສິກຳ ແລະ ສິ່ງແວດລ້ອມ ກໍຄືການພັດທະນາເສດຖະກິດຢູ່ພາຍໃນແຂວງຫຼວງນ້ຳທາ. ໂຄງການພັດທະນາໂຄງລ່າງຊົນນະບົດພາກເໜືອ ທຶນເພີ່ມ ເປັນໂຄງການສືບຕໍ່ຈາກໂຄງການໂຄງລ່າງຊົນນະບົດພາກເໜືອ, ໂດຍໄດ້ເລີ່ມຈັດຕັ້ງປະຕິບັດພາຍໃນແຂວງຫຼວງນ້ຳທາ ມີຢູ່ສາມເມືອງຄື ເມືອງຫຼວງນ້ຳທາ, ເມືອງສິງ ແລະ ເມືອງລອງ, ລວມມີ 52 ບ້ານ, ຜູ້ໄດ້ຮັບຜົນປະໂຫຍດໂດຍກົງ 2,584 ຄອບຄົວ, ມີພົນລະເມືອງທັງໝົດ 13,872 ຄົນ, ເລີ່ມຈັດຕັ້ງປະຕິບັດໂຄງການໃນຊ່ວງປີ 2017 ຫາ 2024 ແລະ ປິດໂຄງການຂັ້ນແຂວງໃນວັນທີ 29 ກຸມພາ 2024. ມູນຄ່າໄດ້ຮັບໂຄງການທັງໝົດ 7 ລ້ານກວ່າໂດລາສະຫະລັດ. ແລະ ສະເພາະຢູ່ຫຼວງນ້ຳທາຂອງພວກເຮົານີ້ແມ່ນ ເພິ່ນໄດ້ຊ່ວຍຢູ່ ມີຢູ່ສາມເມືອງ. ເມືອງທີໜຶ່ງແມ່ນຢູ່ເມືອງຫຼວງນ້ຳທາ, ເມືອງທີສອງແມ່ນເມືອງສິງ, ເມືອງທີສາມແມ່ນເມືອງລອງເນາະ. ໂຄງການຍັງຫຼັກເພິ່ນເນັ້ນໃສ່ກິດຈະກຳເລື່ອງກໍ່ສ້າງພື້ນຖານໂຄງລ່າງດ້ານຊົນລະປະທານ ແລະ ອອກໃບຕາດິນ. ດິນກໍແມ່ນດິນນາຂອງປະຊາຊົນທີ່ຢູ່ໃນເຂດພື້ນທີ່ໂຄງການ. ໄລຍະທີ່ໂຄງການເພິ່ນສຳເລັດເນາະ ຢູ່ໃນປີ 2024 ມາຮອດປັດຈຸບັນກໍຖືວ່າເຮັດໃຫ້ລະບົບຊົນລະປະທານຂອງພວກເຮົານີ້ເປັນຈາກຄອງດິນເປັນຄອງເບຕົງ ແລະກະສາມາດສະໜອງນ້ຳເຂົ້າພື້ນທີ່ການຜະລິດກະສິກຳໄດ້ສອງລະດູ ແລະກະສະມັດຕະພາບຂອງການຜະລິດກໍເພີ່ມຂຶ້ນຈາກ 2.5 ຫາ 3 ໂຕນ ມາເປັນ 4.8 ໂຕນ ແລະກະຄັນເຮົາໄດ້ຜະລິດໃນລະດູແລ້ງ ມັນກໍຈະບວກເຂົ້າຕື່ມເລື່ອງລາຍຮັບຂອງປະຊາຊົນ ແລະ ສະແດງວ່າກ່ອນໂຄງການ ເຂົ້າມາ ແລະ ຫຼັງໂຄງການເຂົ້າມາ. ພາຍຫຼັງໂຄງການເຂົ້າມາແມ່ນປະຊາຊົນມີຊີວິດການເປັນຢູ່ທີ່ດີ ກໍຄືພວກທ່ານເຫັນໃນປັດຈຸບັນເນາະ, ເຂົ້ານາກໍງາມ ສວຍງາມ, ຜົນຜະລິດກໍໄດ້ຫຼາຍ ແລະ ປະຊາຊົນກໍສາມາດທຳການຜະລິດໄດ້ຕະຫຼອດລະດູການ. ກິດຈະກຳຂອງໂຄງການທີ່ໄດ້ຈັດຕັ້ງປະຕິບັດລວມມີ ການກໍ່ສ້າງພື້ນຖານໂຄງລ່າງ, ການພັດທະນາຊຸມຊົນ, ສົ່ງເສີມກະສິກຳ ແລະ ການຕະຫຼາດ, ປົກປ້ອງສັງຄົມ ແລະ ສິ່ງແວດລ້ອມ, ຄຸ້ມຄອງ ແລະ ນຳໃຊ້ທີ່ດິນເຂດອ່າງໂຕ່ງ, ອອກໃບຕາດິນກະສິກຳ, ດິນນາ, ຟື້ນຟູພື້ນຖານໂຄງລ່າງຊົນລະປະທານ, ມີຫົກໂຄງການ, ມີ 65 ຫົວງານ, ມີຄອງເໝືອງເບຕົງ 41,800 ກວ່າແມັດ, ມີຄອງດິນ 34,900 ກວ່າແມັດ ແລະ ເສັ້ນທາງຜະລິດກະສິກຳ 23,400 ກວ່າແມັດ, ສະໜອງນ້ຳໄດ້ 3,000 ກວ່າເຮັກຕາ, ລວມມູນຄ່າກໍ່ສ້າງທັງໝົດ 6 ລ້ານກວ່າໂດລາສະຫະລັດ, ອອກໃບຕາດິນໄດ້ທັງໝົດ 3,600 ກວ່າຕອນ. ຫຼັງຈາກໂຄງການສຳເລັດແລ້ວ, ຍັງໄດ້ຊ່ວຍສົ່ງເສີມການຜະລິດກະສິກຳ, ສາມາດສ້າງລາຍຮັບເພີ່ມຂຶ້ນ ແລະ ຍົກສູງຄຸນນະພາບຊີວິດການເປັນຢູ່ຂອງປະຊາຊົນໃຫ້ນັບມື້ນັບດີຂຶ້ນ. ວ່າ ໂອ້ ຄັນຊິວ່າຜົນປະໂຫຍດນີ້ກໍໄດ້ຮັບຫຼາຍຂຶ້ນ ແບບວ່າຄັນຊິເວົ້າພາສາຊາວບ້ານກໍແບບວ່າໜ້າມືຫຼັງມືເລີຍແຫຼະ. ມັນເປັນຈັ່ງຊັ້ນແທ້. ຄືແຕ່ຄັນຊິມາສົມທຽບແຕ່ກ່ອນເນາະ ເຮັດນາກໍລະດູດຽວ ແລ້ວກໍສ່ວນຫຼາຍກໍແມ່ນອີງໃສ່ດິນຟ້າອາກາດຫັ້ນແຫຼະ. ຄັນດິນຟ້າອາກາດບໍ່ອຳນວຍກໍຫຼາຍເຈົ້າທີ່ບໍ່ໄດ້ເຮັດນາ. ເຖິງວ່າໄດ້ເຮັດກໍບໍ່ເຕັມເມັດເຕັມໜ່ວຍ. ຫຼັງຈາກໂຄງການເຂົ້າມານີ້ ເຫັນໄດ້ຢ່າງຈະແຈ້ງວ່າ ຄືທົ່ງນານີ້ ຕາມເຮົາເບິ່ງຕົວຈິງນີ້ເນາະ ມັນກໍຂຽວງາມແບບນີ້ ແຕ່ກໍເຮັດໄດ້ສອງລະດູ ເຮັດໄດ້ສອງລະດູ ສາມາດປູກພືດລະດູແລ້ງ ກໍຄືເປັນຕົ້ນວ່າປູກຖົ່ວ ປູກຜັກ ປູກໝີ່ ປ້ອນຕະຫຼາດໄດ້. ພາຍຫຼັງທີ່ວ່າໄດ້ມີໂຄງການຊົນລະປະທານເຮົາເຂົ້າມາຊ່ວຍ ແມ່ນຂ້າພະເຈົ້າໄດ້ມີໂອກາດໄປຮຽນຮູ້ນຳໃຊ້ເຕັກນິກກະສິກຳ ແລ້ວກໍໄປທັດສະນະສຶກສາແລກປ່ຽນບົດຮຽນກັບຊາວນາຕ່າງແຂວງ ໄດ້ເຮັດໃຫ້ຂ້າພະເຈົ້າມີຄວາມຮູ້ເຕັກນິກດ້ານກະສິກຳ. ສອງມາເນາະ ຊົນລະປະທານເຮົາໄດ້ຕອບສະໜອງນ້ຳຕາມຄວາມຕ້ອງການຂອງແຕ່ລະລະດູການຂອງຕົ້ນເຂົ້າເນາະ ແມ່ນສາມາດເຮັດໃຫ້ຜົນຜະລິດຂອງເຮົາໄດ້ຮັບຄຸນນະພາບດີ ແລ້ວກໍເພີ່ມຂຶ້ນສູງຫຼາຍ. ຄອບຄົວເອື້ອຍແມ່ນໄດ້ເຮັດນາລະດູໜຶ່ງເນາະ, ຫຼັງຈາກເຮັດນາລະດູໜຶ່ງແລ້ວກໍເອົາເຂົ້າປີອອກ ແລ້ວກໍແມ່ນໄດ້ປູກຖົ່ວ ປູກໝາກເຜັດ ໝາກເຂືອ ປູກໝາກອຶ ຜັກກາດ ຜັກບົວ ຜັກທຽມ ເພື່ອເຂົ້າເສີມລາຍໄດ້ຄອບຄົວເນາະ, ເພື່ອເຮົາເຮັດແບບທຳມະຊາດ ເຮົາເຫຼືອກິນ ເຮົາກໍໄປຂາຍຢູ່ຕະຫຼາດ. ລາຍຮັບຕອນທີ່ຍັງບໍ່ທັນມີໂຄງການເຂົ້າມາຊ່ວຍເຫຼືອ ແມ່ນລາຍຮັບນີ້ແມ່ນເຮົາໄດ້ນ້ອຍເນາະ ປະມານ 2 ເຖິງ 3 ລ້ານ. ຫຼັງຈາກໂຄງການເຂົ້າມາແລ້ວແມ່ນເຮົາກໍໄດ້ຜົນຜະລິດເຮົາກໍມີດີຂຶ້ນ, ນ້ຳພຽງພໍຕ້ອງການ ກັບຄວາມທີ່ເຮົາເຮັດຜົນຜະລິດແມ່ນລາຍຮັບຂອງເຮົາແມ່ນໄດ້ປະມານ 60 ເຖິງ 70 ລ້ານຕໍ່ປີ. I was also really happy to see that they've ໂຄງການໄດ້ຊ່ວຍເຫຼືອສະໜອງພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກໃຫ້ກັບປະຊາຊົນໄດ້ທຳການຜະລິດ. ສິ່ງນີ້ໄດ້ບົ່ງບອກວ່າເຂົາເຈົ້າໄດ້ຮັບໝາກຜົນຕໍ່ການຜະລິດກະສິກຳຂອງເຂົາເຈົ້າ ເພື່ອສ້າງລາຍໄດ້. ນອກນັ້ນ, ເມື່ອມີລາຍຮັບ, ຍັງສາມາດສົ່ງລູກໄປຮ່ຳຮຽນ ເພື່ອໄດ້ຮັບການສຶກສາທີ່ສູງຂຶ້ນ. ນອກນັ້ນ, ບາງຄອບຄົວຍັງເອົາລາຍຮັບທີ່ໄດ້ຮັບນັ້ນ ລົງທຶນຕໍ່ຍອດໄປສູ່ທຸລະກິດຄອບຄົວ ແລະ ອື່ນໆ ເຊັ່ນ ຊື້ລົດບັນທຸກມາຮັບຈ້າງຂົນຜົນຜະລິດກະສິກຳອອກສູ່ຕະຫຼາດໃຫ້ແກ່ຊຸມຊົນ. ໂຄງການພັດທະນາພື້ນຖານໂຄງລ່າງກະສິກຳ, ໂຄງການດັ່ງກ່າວຍັງໄດ້ຊ່ວຍເຫຼືອປະກອບສ່ວນໃນການສົ່ງເສີມການພັດທະນາກະສິກຳ ແລະ ພັດທະນາເສດຖະກິດສັງຄົມພາຍໃນແຂວງຫຼວງນ້ຳທາອີກດ້ວຍ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວຕ່າງປະເທດພ້ອມດ້ວຍຂ່າວກິລາ.